ເທຣດປັນພອດມື້ລະ 10 ຫຼຽນ ດ້ວຍງົບ 100 ຫຼຽນເນາະທຸກຄົນເນາະ. ໂອເຄທຸກຄົນ ດຽວເຮົາໄປວິເຄາະກຣາຟກັນເລີຍ. ກໍຖືວ່າ EP ນີ້ຈະເປັນ EP ທີ 1 ທີ່ວ່າເຮົາຈະພິຊິດກຳໄລມື້ລະ 10 ຫຼຽນ ດ້ວຍງົບ 100 ຫຼຽນເນາະທຸກຄົນເນາະ. ດຽວເຮົາມາເບິ່ງວ່າເຮົາຈະສາມາດເກັບໄດ້ບໍ່ເນາະທຸກຄົນເນາະ. ເຊິ່ງວ່າ ນະຕອນນີ້ເນາະທຸກຄົນເນາະ ເຫັນບໍ່ ຕະຫຼາດກຳລັງກໍ່ຕົວເປັນເທຣນຂາຂຶ້ນ. ສະນັ້ນກຣາຟນີ້ກຳລັງລົງມາຫາແນວຮັບ ກໍຄືຈຸດນີ້ທຸກຄົນ. ສະນັ້ນມັນມີໂອກາດທີ່ຈະດັນລາຄາຂຶ້ນໄປຕໍ່ເນາະທຸກຄົນເນາະ. ມາ ສຸກຈະເລີ່ມອໍເດີແລກໃນອໍເດີນີ້ເລີຍເດີທຸກຄົນເດີ. ເຊິ່ງວ່າອໍເດີນີ້ຕາມໂຄງສ້າງຂອງມັນເນາະທຸກຄົນເນາະ ເຫັນບໍ່ ມັນລົງມາກຳລັງຈະໃກ້ຖານດີມານ ກໍຄືແນວຮັບຊຸດນີ້ເນາະທຸກຄົນເນາະ. ແຕ່ວ່າອໍເດີນີ້ເຫັນບໍ່ ແຮ່ງຊື້ຜັກດັນລາຄາຂຶ້ນໄປເນາະທຸກຄົນເນາະ. ອໍເດີນີ້ສຸກຈະໄປຢູ່ທີ່ 2 ຫຼຽນເດີທຸກຄົນເດີ. ໂອເຄ ຈັດຊື້ຂຶ້ນໄປເລີຍອໍເດີນີ້. ໂອເຄ ທັນຢູ່ເນາະທຸກຄົນເນາະ. ສຸກຈະເດີນເງິນຢູ່ທີ່ 2 4 8 16 32 ແລ້ວກໍຈະ all in ເລີຍເນາະທຸກຄົນເນາະ. ນັ້ນໝາຍຄວາມວ່າ ຖ້າຫາກວ່າເຮົາພາດເກີນສີ່ ຫ້າ ຫ້າໄມ້ ສະແດງວ່າມື້ນັ້ນເຮົາຈະຕິດລົບ ເພາະວ່າງົບ 100 ຫຼຽນນີ້ ສຸກຍອມຮັບຄວາມສ່ຽງໄດ້ 100% ເນາະທຸກຄົນເນາະ. ດຽວເຮົາມາລຸ້ນນຳກັນ. ອໍເດີນີ້ກໍຖືວ່າແຮງຊື້ກັບແຮງຂາຍກຳລັງສູ້ກັນຢູ່ເນາະທຸກຄົນເນາະ. ໂອ້ ວ່າແນວໃດ ໄດ້ບໍ່ອໍເດີນີ້? ໂອເຄ ນິ່ງໄວ້ ໂອເຄ ສວຍງາມເນາະທຸກຄົນເນາະ. ເຊິ່ງວ່າເຮົາຈະເກັບພຽງແຕ່ 10 ຫຼຽນເທົ່ານັ້ນເດີທຸກຄົນເດີ. ໂອເຄເນາະທຸກຄົນເນາະ. ມາ ອໍເດີທີສອງ ເຮົາກໍຈະເດີນເງິນຢູ່ທີ່ 2 ຫຼຽນຄືເກົ່າເນາະ. ເຊິ່ງວ່າກຣາຟ ນະ ປັດຈຸບັນ ເຫັນບໍ່ທຸກຄົນ ສັງເກດເຫັນວ່າກຣາຟ ນະ ປັດຈຸບັນນີ້ກຳລັງລົງມາຫາໂຊນແນວຮັບ ກໍຄືຈຸດນີ້ເນາະທຸກຄົນເນາະ. ມັນບໍ່ຍອມຜ່ານ ເຫັນບໍ່ ແຮງຊື້ຜັກດັນລາຄາຂຶ້ນໄປອີກ. ໂອເຄ ສະນັ້ນອໍເດີທີສອງ ດຽວສຸກຈະຂໍຈັດຊື້ຂຶ້ນໄປຕໍ່ເລີຍ. ໂອເຄເນາະ ດຽວມາລຸ້ນນຳກັນ. ອໍເດີນີ້ສຸກຄິດວ່າຈັ່ງໃດມັນກໍຍັງມີໂອກາດທີ່ວ່າຈະຜັກດັນລາຄາຂຶ້ນໄປຢູ່ ເພາະວ່າໂຊນແຖວໆນີ້ມັນເປັນໂຊນແນວຮັບ. ໂຊນແນວຮັບກໍຄືໂຊນທີ່ວ່າມີນັກລົງທຶນຈຳນວນຫຼາຍຕ້ອງການເຂົ້າມາຊື້ສິນຊັບ Dogecoin ນີ້ຫຼາຍເນາະ. ສະນັ້ນໂອກາດທີ່ວ່າແຮງຊື້ຈະຜັກດັນລາຄາຂຶ້ນໄປປິດແຖວ ນະ ຈຸດນີ້ມີຫຼາຍ. ອໍເດີທີສອງຂອງເຮົາ ສຸກກໍເລີຍຈັດຊື້ຂຶ້ນໄປ. ໂອເຄ ດຽວມາລຸ້ນນຳກັນວ່າອໍເດີນີ້ຈະສາມາດວິນໃຫ້ເຮົາໄດ້ບໍ່. ວ່າແນວໃດ 3 ວິສຸດທ້າຍ ສອງ ໜຶ່ງ ໂອເຄເນາະທຸກຄົນເນາະ. ກໍຖືວ່າພາດໄປບໍ່ໄດ້ ເຮົາຈະຄູນເງິນໄປຢູ່ທີ່ 4 ຫຼຽນເດີທຸກຄົນເດີ. ໂອເຄເນາະທຸກຄົນເນາະ. ຕາມທີ່ສັງເກດເບິ່ງ ນະ ຕອນນີ້ກໍຖືວ່າແຮງຂາຍຍັງເຂົ້າມາເລື້ອຍໆຢູ່ທຸກຄົນ ແຕ່ວ່າສຸກຍັງເຊື່ອໝັ້ນໃນໂຊນຂອງສຸກຕີໄວ້ເນາະທຸກຄົນເນາະ ວ່າໂຊນນີ້ມັນມີແຮງຊື້ຫຼາຍພໍສົມຄວນ. ໂອເຄທຸກຄົນ ອໍເດີນີ້ສຸກຈະຈັດຊື້ຂຶ້ນໄປເລີຍເດີທຸກຄົນເດີ. ເຮົາຈະເດີນເງິນຢູ່ທີ່ 2 4 8 16 32 ແລ້ວກໍຈະ all in ເລີຍເນາະທຸກຄົນເນາະ. ອໍເດີນີ້ມີໂອກາດຫຼາຍທີ່ມັນຈະປິດຂຽວ. ຖາມວ່າສຸກເອົາອໍເດີໃຫຍ່ກວ່ານີ້ໄດ້ບໍ່? ໄດ້ ແຕ່ວ່າສຸກຈະເປັນການຮັກສາວິໄນຫຼາຍກວ່າເນາະທຸກຄົນເນາະ. ມາ ອໍເດີນີ້ອອກໄປຢູ່ທີ່ 4 ຫຼຽນເນາະທຸກຄົນເນາະ. ດຽວມາເບິ່ງວ່າອໍເດີນີ້ເຮົາຈະສາມາດວິນໄດ້ບໍ່. ເຫັນບໍ່ ນະ ຕອນນີ້ກໍຖືວ່າແຮງຊື້ຜັກດັນລາຄາຂຶ້ນມາສູງແຮງເນາະທຸກຄົນເນາະ. ສຸກຄິດວ່ານີ້ໂອກາດທີ່ວ່າມັນຈະດັນລາຄາຂຶ້ນໄປ ນະ ຈຸດນີ້ນີ້ຍັງມີຫຼາຍຢູ່ ກໍເລີຍກົດຊື້ຂຶ້ນໄປ. ດຽວມາລຸ້ນນຳກັນທຸກຄົນ ອໍເດີນີ້ຈະສາມາດປິດໄດ້ບໍ່? ໂອເຄ ສວຍງາມເນາະທຸກຄົນເນາະ ປິດງາມໆໄປເລີຍ. ໂອເຄ ມາ ກໍຖືວ່າວິນມາຢູ່ທີ່ 7.8 ຫຼຽນເນາະທຸກຄົນເນາະ. ມາ ອໍເດີນີ້ສຸກຈະເດີນເງິນໄປຢູ່ທີ່ 2 ຫຼຽນຄືເກົ່າເດີທຸກຄົນເດີ. ວິທີການເດີນເງິນເນາະທຸກຄົນເນາະ ທຸກຄົນສາມາດນຳໄປປັບໃຊ້ໄດ້ເລີຍ. ເມື່ອໃດກໍຕາມທີ່ວ່າທຸກຄົນເສຍ ໃຫ້ທຸກຄົນຄູນເງິນໄປ ແລະກໍເມື່ອໃດກໍຕາມທີ່ວ່າທຸກຄົນມີກຳໄລ ໃຫ້ທຸກຄົນກັບມາເດີນເງິນສະເໝີເນາະທຸກຄົນເນາະ. ໂອເຄ ອໍເດີນີ້ສຸກຈະຈັດຊື້ຂຶ້ນໄປອີກອໍເດີໜຶ່ງເນາະທຸກຄົນເດີ. ຮູ້ສຶກວ່າກຣາຟນີ້ມັນຂຶ້ນມາແຮງເນາະ ສະນັ້ນໂອກາດທີ່ວ່າມັນຈະດັນລາຄາຂຶ້ນໄປ ນະ ຈຸດນີ້ນີ້ຍັງມີຫຼາຍຢູ່ ສຸກກໍເລີຍຈັດຊື້ຂຶ້ນໄປເນາະທຸກຄົນເນາະ. ດຽວມາດູນຳກັນ ອໍເດີນີ້ວ່າແຮງຊື້ຈະສາມາດດັນລາຄາຂຶ້ນໄປຕໍ່ຕາມເທຣນໄດ້ບໍ່? ຄິດວ່າມີໂອກາດຫຼາຍທີ່ມັນຈະດັນລາຄາຂຶ້ນໄປ ເພາະວ່າຄືສຸກໄດ້ບອກໄປວ່າໂຊນທີ່ວ່າ ເຫັນບໍ່ ນັກລົງທຶນສົ່ງສັນຍານ ກໍຄືສົ່ງອໍເດີຊື້ມາ ນະ ຈຸດນີ້ນີ້ກໍຖືວ່າຫຼາຍພໍສົມຄວນ. ສະນັ້ນອໍເດີນີ້ສຸກກໍເລີຍຈັດຊື້ຂຶ້ນໄປຕໍ່ຕາມເທຣນເນາະທຸກຄົນເນາະ. ໂອ້ ດີດ 1 ວິທຸກຄົນ ວ່າຕະຫຼາດສະວິງຢູ່ເນາະທຸກຄົນເນາະ. ໂອເຄ ມາ ດຽວເຮົາຄູນເງິນໄປຢູ່ທີ່ 4 ຫຼຽນເດີທຸກຄົນເດີ. ອໍເດີນີ້ເນາະທຸກຄົນເນາະ ດຽວມາລຸ້ນນຳກັນວ່າຈະມີແຮງຊື້ດັນລາຄາຂຶ້ນໄປຕໍ່ໄດ້ບໍ່? ຖ້າຫາກວ່າແທ່ງນີ້ເນາະທຸກຄົນເນາະ ມີແຮງຊື້ດັນລາຄາຂຶ້ນໄປປິດຂຽວ ສຸກຈະຕາມຊື້ຂຶ້ນທັນທີ. ແຕ່ຖາມວ່າຖ້າປິດແດງແບບນີ້ຕາມຊື້ໄດ້ບໍ່? ຕາມຊື້ໄດ້ເນາະທຸກຄົນເນາະ ເພາະວ່າມັນເປັນຊ່ວງທີ່ວ່າມັນພັກຕົວ. ສະນັ້ນສຸກຂໍຈັດຊື້ຂຶ້ນໄປຕໍ່ເລີຍ. ດຽວມາລຸ້ນນຳກັນເນາະທຸກຄົນເນາະ ອໍເດີນີ້ວ່າຈະດັນລາຄາຂຶ້ນໄດ້ບໍ່? ຕາມໂຄງສ້າງຂອງມັນນີ້ເນາະທຸກຄົນເນາະ ອໍເດີນີ້ຕ້ອງຂຶ້ນໄປໄດ້ເດີທຸກຄົນເດີ. ເພາະວ່າມັນຂຶ້ນໄປປຶບ ເຫັນບໍ່ ມັນລົງມາພັກຕົວ ຫຼັງຈາກນັ້ນມັນກໍອາດຈະປັບຕົວຂຶ້ນໄປຕໍ່ຕາມເທຣນຂອງມັນ. ສະນັ້ນສຸກກໍເລີຍຈັດຊື້ຂຶ້ນໄປ. ດຽວມາລຸ້ນນຳກັນເນາະທຸກຄົນເນາະ ອໍເດີນີ້. ແຕ່ຖ້າຫາກວ່າໃນອີກກໍລະນີໜຶ່ງທຸກຄົນ ຖາມວ່າມັນມີໂອກາດທີ່ຈະທະລຸຖານນີ້ລົງມາບໍ່? ມັນກໍມີຢູ່ເນາະທຸກຄົນເນາະ ແຕ່ວ່າສຸກຍັງໄປຕາມເທຣນມັນຢູ່. ໂອເຄ ໄມ້ທີສອງກໍຖືວ່າພາດໄປເນາະທຸກຄົນເນາະ. ໂອເຄເນາະທຸກຄົນເນາະ ເຮົາຈະໄປຢູ່ທີ່ 8 ຫຼຽນເດີທຸກຄົນເດີ. ມາ ອໍເດີນີ້ທຸກຄົນ ຖ້າຫາກວ່າປິດຂຽວແບບນີ້ເນາະທຸກຄົນເນາະ ໂອເຄ ສຸກຈະຂໍຈັດຊື້ຂຶ້ນໄປຕໍ່ເລີຍເດີທຸກຄົນເດີ. ມາ ຂໍຈັດຊື້ຂຶ້ນໄປຕໍ່ເລີຍ ອໍເດີນີ້. ເພາະຫຍັງສຸກຈຶ່ງຍັງຈັດຊື້ຂຶ້ນຢູ່? ເພາະວ່າກາຟຍັງບໍ່ທັນທະລຸໂຊນຕົວນີ້ເທື່ອເນາະທຸກຄົນເນາະ. ສຸກຄິດວ່ານີ້ແຮງຊື້ຍັງເອົາໄຫວຢູ່ ແລ້ວກໍມີໂອກາດທີ່ວ່າມັນຈະຜັກດັນລາຄາຂຶ້ນໄປເນາະທຸກຄົນເນາະ. ສຸກກໍເລີຍຈັດຊື້ຂຶ້ນໄປ. ດຽວມາລຸ້ນນຳກັນເນາະທຸກຄົນເນາະ ວ່າອໍເດີນີ້ແຮງຊື້ຈະສາມາດດັນປິດຂຽວໄດ້ບໍ່? ຄິດວ່າມີໂອກາດຫຼາຍເລີຍແຫຼະ ທີ່ວ່າມັນຈະປິດຂຽວໄດ້ເນາະທຸກຄົນເນາະ. ໂອເຄ ເຫັນບໍ່? ກຳລັງຂຶ້ນໄປງາມໆເລີຍ. ໂອ້ ຕະຫຼາດມື້ນີ້ຄືວ່າສະວິງແຮງເນາະທຸກຄົນເນາະ ຕອນເດິກແບບນີ້. ດຽວມາລຸ້ນນຳກັນທຸກຄົນ 5 ວິສຸດທ້າຍ ສອງ ໜຶ່ງ. ໂອເຄທຸກຄົນ ວິນໄປສວຍງາມເນາະທຸກຄົນເນາະ. ໂອເຄ ມາ ດຽວເຮົາຈະໄປອີກເນາະທຸກຄົນເນາະ ຍັງບໍ່ຮອດເປົ້າເທື່ອ ເຮົາຫາກໍໄດ້ 5 ຫຼຽນເນາະທຸກຄົນເນາະ. ມາ ອໍເດີນີ້ເດີທຸກຄົນເດີ ຖ້າຫາກວ່າມັນປິດຂຽວຂຶ້ນໄປເນາະ ນະຈຸດນີ້ ໂອເຄ ດຽວມາລຸ້ນນຳກັນວ່າມັນຈະສາມາດປິດຂຽວໃຫ້ເຮົາໄດ້ບໍ່. ໂອເຄເນາະທຸກຄົນເນາະ ຄັນວ່າປິດຂຽວແບບນີ້ ສຸກຈະຂໍຈັດຊື້ຂຶ້ນໄປຕໍ່ເລີຍເດີທຸກຄົນເດີ. ໂອ້ ແຕ່ວ່າແຮງຂາຍກໍພະຍາຍາມຜັກດັນລາຄາລົງມາຢູ່ເດ້ເນາະທຸກຄົນເນາະ ແຕ່ວ່າສຸກຈະຂໍຈັດຊື້ຂຶ້ນໄປກ່ອນ. ມາ ຄິດວ່າໂອກາດທີ່ວ່າມັນຈະຂຶ້ນໄປເກັບໄສ້ນະຈຸດນີ້ນີ້ມີຫຼາຍເຕີບ ເພາະວ່າຫຍັງ ຕະຫຼາດມັນຈົ່ງຊົງງົວໄວ້ ກໍຄືຈຸດນີ້ເນາະທຸກຄົນເນາະ ເຫັນບໍ່ ປຶບ ຫຼັງຈາກນັ້ນມັນກະດັນລາຄາລົງມາ ສະນັ້ນແທ່ງນີ້ມີໂອກາດທີ່ຈະຂຶ້ນໄປເກັບໄສ້ ສຸກກໍເລີຍຈັດຊື້ຂຶ້ນໄປເນາະທຸກຄົນເນາະ ອໍເດີນີ້. ດຽວມາລຸ້ນນຳກັນວ່າອໍເດີນີ້ຈະວິນໄດ້ບໍ່. ໂອ້ ແຮງຂາຍປະຕິເສດລາຄາລົງມາແລ້ວ. ໂອເຄ ສວຍງາມທຸກຄົນ. ໂອ້ ວິນມາຢູ່ທີ່ 5.85 ຫຼຽນເນາະທຸກຄົນເນາະ. ມາ ດຽວສຸກຈະອອກອີກອໍເດີໜຶ່ງເນາະທຸກຄົນເດີ. ຄັນວ່າອໍເດີນີ້ວິນກໍຖືວ່າມື້ທຳອິດຂອງເຮົາກໍຖືວ່າພິຊິດຕາມເປົ້າເນາະທຸກຄົນເນາະ ກໍຄືເກັບພຽງແຕ່ 10 ຫຼຽນເທົ່ານັ້ນ. ມາ ອໍເດີນີ້ເນາະທຸກຄົນເນາະ ຖ້າຫາກວ່າມັນປິດຂຽວແບບນີ້ ໂອເຄ ສຸກຈະຂໍຈັດຊື້ຂຶ້ນໄປຕໍ່ເລີຍເດີທຸກຄົນເດີ. ໂອກາດວິນນີ້ມີຫຼາຍເລີຍແຫຼະ ອໍເດີນີ້ນະ. ຍ້ອນຫຍັງສຸກຈຶ່ງວ່າໝັ້ນໃຈເນາະທຸກຄົນເນາະ ເພາະວ່າຕະຫຼາດນະຕອນນີ້ກຳລັງກໍ່ຕົວເປັນເທຣນຂາຂຶ້ນ ບວກກັບແທ່ງນີ້ມັນປິດເປັນແທ່ງເຕັມຂຽວ 100% ແບບນີ້ນີ້ ໂອກາດທີ່ວ່າມັນຈະດັນລາຄາຂຶ້ນນີ້ມີຫຼາຍພໍສົມຄວນ. ສະນັ້ນດຽວມາລຸ້ນນຳກັນວ່າແຮງຊື້ຈະດັນລາຄາຂຶ້ນໄດ້ບໍ່ນະຈຸດນີ້. ສຸກຄິດວ່າມີໂອກາດຫຼາຍເນາະທຸກຄົນເນາະ ເຫັນບໍ່ ມັນກຳລັງເປັນເທຣນຂາຂຶ້ນ ແລ້ວກໍມີແທ່ງຂຽວຂຶ້ນໄປຄອນເຟີມແບບນີ້ນີ້ ມີໂອກາດທີ່ມັນຈະດັນລາຄາຂຶ້ນໄປປິດຂຽວນະຈຸດນີ້. ມາ ອໍເດີນີ້ຂໍປິດງາມໆກ່ອນເນາະ ກໍຖືວ່າ EP ແລກຂອງເຮົາແຫກໝານໄປ ເກັບກຳໄລ 10 ຫຼຽນ. ສອງ ໜຶ່ງ ໂອເຄທຸກຄົນ ສວຍງາມເນາະທຸກຄົນເນາະ ເຮົາເກີນເປົ້າມາຢູ່ທີ່ 1 ຫຼຽນ ເຫັນບໍ່ ເຮົາເອົາງົບມາຢູ່ທີ່ 100 ຫຼຽນ ແຕ່ມື້ນີ້ມາເກັບໄດ້ 111 ຫຼຽນ ກໍຖືວ່າຕາມເປົ້າໄປເນາະທຸກຄົນເນາະ. ສະນັ້ນຢ່າລືມຕິດຕາມ EP ທີ 2 ເນາະທຸກຄົນເນາະ ວ່າເຮົາຈະສາມາດເກັບຕາມເປົ້າຂອງເຮົາໄດ້ບໍ່. ມື້ນີ້ກໍຖືວ່າຕາມເປົ້າໄປເປັນທີ່ຮຽບຮ້ອຍ. ສະນັ້ນພົບກັນໃໝ່ EP ຕໍ່ໄປເດີທຸກຄົນເດີ. ບາຍບາຍ.